ອັນນີ້ບໍ່ ນ້ອງນ້ອຍ ນ້ອງນ້ອຍນະ? ໂດຍ. ໂອ້ ສະບາຍດີເນາະ. ໂທ້ ສາວງາມກາງໂຄກແລ້ງອັນນີ້ພີ່ນ້ອງເອີຍເນາະ. ອັນນີ້ນ້ຳເຂົາເບົາລີເພິ່ນເຈາະໃຫ້ນີ້ບໍ່? ບໍ່ໄດ້. ບໍ່ໄດ້. ໂດຍ. ພີ່ນ້ອງເອີຍ ແຕ່ກ່ອນເດ້ຊະນ້ອງ ອາບນ້ຳຫ້ວຍພຸ້ນ. ໄປຕັກນ້ຳຫ້ວຍເອົາແຕ່ກ່ອນ. ໂດຍ ໄປອາບນ້ຳຫ້ວຍ. ງົວຄວາຍອີ່ຫຍັງກະໄປກິນ. ໂຕນ້ອຍໆໜຶ່ງພີ່ນ້ອງເອີຍເນາະ ເຫັນໃນຄລິບໂຕບັກໃຫຍ່ແທ້ ຄົນນ້ອຍໆໜຶ່ງ. ໂອ້ ເພິ່ນຢູ່ກັບຜູ້ໃດນີ້ນ້ອງ? ເຮືອນ ຢູ່ຜູ້ດຽວນີ້? ແມ່ເມືອບ້ານ. ໂອ້ ອັນໃດລາວກໍຊົງຊິເປັນຕາຮັກແທ້ອັນນີ້ພີ່ນ້ອງ. ເພິ່ນເຮັດຫຍັງນ້ອງອັນນີ້? ຕຳສາດ. ນ້ອງກໍເຮັດເປັນບໍ່? ບໍ່ເປັນ. ມີແຕ່ແມ່ເຮັດ. ໂດຍ. ເນາະ ອັນນີ້ແມ່ເພິ່ນຕຳສາດ ໂດຍ ຕຳແພນີ້ພີ່ນ້ອງເອີຍ. ອັນນີ້ໝ່ອງນອນໃຜຊະນີ້? ໝ່ອງນອນອ້າຍ. ອໍ ອ້າຍນອນນີ້. ໂດຍ. ໂອ້ ບໍ່ມີຮອດອັນວ່າມຸ້ງພີ່ນ້ອງເອີຍເນາະ. ໄດ້ໝ່ອງຊຸມເຈົ້ານອນໄດ້ຊະນີ້. ໝ່ອງນີ້ບ່ອນແມ່. ອັນນີ້ພໍ່ແມ່ ແມ່ນອນ. ໂດຍ ທາງບ່ອນເຮົາ. ໂອ້ ພາກັນນອນຢູ່ແບບຊີ້ເລີຍພີ່ນ້ອງເອີຍເນາະ. ໂດຍ. ໂທ້ ເນາະ ອາບນ້ຳອາບທ່າ ບໍ່ຕ້ອງຍ່າງໄປຫ້ວຍໄປຮ່ອງເນາະ. ຢູ່ຜູ້ດຽວຊີ້ກໍບໍ່ຢ້ານບໍ່? ບໍ່ເຄີຍ ແລ້ວກໍບໍ່ຢ້ານ. ເອົາ ມັນງຽບແບບນີ້ຊີ້ ນັ່ງຢູ່ຜູ້ດຽວຊີ້ເນາະ ຢ້ານໂຈນຢ້ານຫຍັງມາ ບໍ່ຢ້ານບໍ່? ບໍ່ ເຮົາເຄີຍຢູ່ເລີຍ ເຮົາຊິນແລ້ວເດ້. ມັນບ້ານເຮົາແຫຼະເນາະ ວ່າໄດ້ກັນເນາະ. ແມ່ນ. ອັນທີ່ຈິງກໍມີນະ ຄົນຜີບອກຜີບ້າ. ຫັ້ນ. ມີ ຕອນນັ້ນເຂົາເຈົ້າກໍຊາຢູ່ເດ້ ແຖວບ້ານເຮົານະ. ຍາມນີ້ມີຫຼາຍ ບັດຍາມດຳໄຮ່ດຳນາບໍ່ມີ. ຍາມນີ້ມັນຊິມີຄົນຍ່າງເພໍ່ນຜ່ານ ຍ່າງຄົນບ້າຄົນຫຍັງນັ້ນເນາະ. ໂດຍ ແມ່ນ. ໂອ້ ປາດໂທ້ ເປີດພາບມາກໍພົບພໍ້ກັບໝູປ່າ ພີ່ນ້ອງເອີຍ ຢູ່ທົ່ງປ່າກວ້າງເນາະ. ສຽງນົກສຽງໜູຮ້ອງຈິກຈັກຈິກຈັກ ພີ່ນ້ອງເອີຍ ມື້ນີ້ເນາະ. ບໍ່ເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍເນາະ. ກະເປັນຄັ້ງແລກຂອງບ່າວຈັນເນາະ ທີ່ວ່າເຂົ້າມາພີ້ ພີ່ນ້ອງເອີຍ. ໂອ້ໂທ້ ສຽງໄກ່ສຽງກາຮ້ອງຍວດຍວດເນາະ ງົວຄວາຍແຕກຕ່ຳໆຢູ່ ພີ່ນ້ອງເອີຍ. ພີ້ ຢູ່ທາງນັ້ນໝູ່ຄູ່ເພິ່ນກຳລັງລໍຄິວເນາະ ມາຫາທາງນ້ອງນ້ອຍວ່າຊັ້ນຊະ ພີ່ນ້ອງເອີຍ. ກະທາງບ່າວຈັນເຂົ້າມາ ປາດໂທ້ ທາງ ພີ່ນ້ອງເອີຍເນາະ ບໍ່ຄິດເລີຍວ່າຍາມຝົນນີ້ມັນຊິໂຫດສ່ຳໃດເນາະ. ອັນນີ້ຂະໜາດຍາມແລ້ງຍາມໄຄເດ້ນີ້ ພີ່ນ້ອງເອີຍ ຍັງຄ່ອຍປີນໄຕ່ເຂົ້າມາເນາະ. ອັນນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ຖ້າບຸນຊອດຈອດກ່ຽວກັນເນາະ ຕໍ່ໃຫ້ຖະໜົນຫົນທາງຍາກເປ່ເພສ່ຳໃດ ເຮົາກະບຸກບືນເຂົ້າມາພົບພໍ້ກັນຄືເກົ່າເນາະ ພີ່ນ້ອງເນາະ. ເອົາ ມື້ນີ້ກະ ປາດໂທ້ ເນາະ ກ່ອນອື່ນ ພີ່ນ້ອງເອີຍ ກ່ອນຊິເບິ່ງຊົມຄລິບນີ້ທາງບ່າວຈັນເດີເນາະ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າ ພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ ພີ່ນ້ອງ ທາງລູກສາວກໍມາເດ້ ພີ່ນ້ອງເນາະ. ສະບາຍດີລູກ. ເຮົາມາຫຍັງມື້ນີ້? ເຮົາມາຫຍັງ? ເບາະ ເຮົາມາ ຖ່າຍຄລິບ ມາຖ່າຍຄລິບ. ຜູ້ໃດຊິມາອີກແລ້ວທາງນັ້ນ ພີ່ນ້ອງເອີຍເນາະ. ປາດໂທ້ເນາະ ຖະໜົນຫົນທາງຍາກເປ່ເພສ່ຳໃດກໍຍັງໝຸ່ນກັນມາໄດ້ ພີ່ນ້ອງເອີຍເນາະ. ໄປນັ່ງຖ້າແລ້ວລູກເດີ ທາງພໍ່ອັນນັ້ນກ່ອນ ພີ່ນ້ອງເອີຍເນາະ. ມາຫາທາງນ້ອງນ້ອຍວ່າຊັ້ນເນາະ ທີ່ນ້ອງນ້ອຍທີ່ວ່າເບົາລີໄປພົບໄປພໍ້ ຢູ່ຖະໜົນຫົນທາງທີ່ວ່າຂາຍຂອງປ່າຫັ້ນແຫຼະ ພີ່ນ້ອງເອີຍ. ປາດໂທ້ເນາະ ມາອີກແລ້ວທາງນີ້ກໍໄດ້. ເອົາ ຈັບບັດຄິວເດີ ຈັບບັດຄິວ ພີ່ນ້ອງເອີຍເນາະ. ຄິວຍາວ ຄິວຍາວ. ທາງບ່າວຕຸງບ່າວຕ້າເພິ່ນເນາະ. ປາດໂທ້ ອັນນີ້ບໍ່ຖຽງນາເພິ່ນນະ ພີ່ນ້ອງເອີຍເນາະ. ນອນນາປະຈຳ ບໍ່ເຄີຍເຂົ້າບ້ານຈັກເທື່ອວ່າຊັ້ນ ພີ່ນ້ອງ. ເພາະວ່ານ້ອງເພິ່ນບໍ່ມີທີ່ຢູ່ບ້ານວ່າຊັ້ນ ເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວມາຄັ້ງແລກກະດຽວຊັກຖາມເບິ່ງກ່ອນພີ່ນ້ອງເອີຍເນາະ. ນີ້ຄືຊິແມ່ນໄຮ່ນາຕາກ້ານ້ອງເພິ່ນເນາະ ພໍຢູ່ພໍກິນຢູ່ ແຕ່ວ່າການເປັນຢູ່ແຫຼະພີ່ນ້ອງເອີຍເນາະ ຢູ່ປ່າຢູ່ດອນຢູ່ຫືບເນາະ ກວ່າຊິເຂົ້າບ້ານໄດ້ແຕ່ລະເທື່ອກະຖືວ່າ ໂອ້ຍເນາະ ສຸດຍອດເລີຍພີ່ນ້ອງເອີຍ. ໄປເນາະ ໄປເບິ່ງໄປຊົມ ຄັ້ງແລກຂອງບ່າວຈັນເຂົ້າມາຫາທາງນ້ອງນ້ອຍວ່າຊັ້ນພີ່ນ້ອງເອີຍ. ໄປຖາມໄປໄຖ່ເບິ່ງກ່ອນ ໝູ່ເພື່ອນເພິ່ນມາຫຼາຍໆເດ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ຖືວ່າເປັນຄັ້ງແລກຂອງທາງບ່າວຈັນທີ່ໄດ້ມີໂອກາດເຂົ້າມາຫາທາງນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ. ຫາຖາມທາງໝູ່ຄູ່ອຶກກະທຶກເນາະ. ປາໂທ້ ຄືມາຢູ່ໄກແທ້ເດ້ພີ່ນ້ອງເອີຍເນາະ ໄຮ່ນາຕາກ້າໂພດໂພເນາະ. ມັນໂດດສະມ້ອຍສະມິງ ມີແຕ່ນົກແຕ່ໜູຮ້ອງ ກາງຄ່ຳກາງຄືນມາບໍ່ຢ້ານບໍ່ ອັນນີ້ພີ່ນ້ອງເອີຍເນາະ. ອັນນີ້ບໍ່ນ້ອງນ້ອຍ ນ້ອງນ້ອຍນະ? ໂດຍ. ສະບາຍດີເນາະ. ໂທ້ ສາວງາມກາງໂຄກແລ້ງ ອັນນີ້ພີ່ນ້ອງເອີຍເນາະ. ອັນນີ້ນ້ຳເຂົາເບົາດີເພິ່ນເຈາະໃຫ້ນີ້ບໍ່? ເບົາໄລ່ ເບົາໄລ່. ໂດຍ. ພີ່ນ້ອງເອີຍ ແຕ່ກ່ອນເດ້ຊະນ້ອງ? ອາບນ້ຳຫ້ວຍພຸ້ນ. ໄປຕັກນ້ຳຫ້ວຍເອົາແຕ່ກ່ອນ? ໂດຍ ໄປອາບນ້ຳຫ້ວຍ. ງົວຄວາຍອີ່ຫຍັງກະໄປກິນຢູ່ພຸ້ນ? ໂດຍ. ໂອ້ ພີ່ນ້ອງເອີຍເນາະ ໂຕ ຍຸ່ມໆໆ ບາດນີ້ ໂອ້ ແຮງເນາະ ນ້ຳເນາະ ໃສງາມ. ຕ້ອງຂອບພະຄຸນທາງຜູ້ໃຫຍ່ໃຈດີເພິ່ນແລ້ວນີ້ພີ່ນ້ອງເອີຍເນາະ ທີ່ມີນ້ຳມີທ່າຍ້ອນ ໃຊ້ຍ້ອນໄດ້ນີ້ພີ່ນ້ອງ ເກືອໄກ່ ເກືອໝູ ເກືອເປັດເນາະ. ເອົາ ພີ່ນ້ອງເອີຍ ເພິ່ນຫຍຸ້ມນ້ຳ ຫິ້ວນ້ຳ ເອົ້າ ປຶບ ໂຕນ້ອຍໆໜຶ່ງພີ່ນ້ອງເອີຍເນາະ ເຫັນໃນຄລິບໂຕບັກໃຫຍ່ແທ້ ຄົນນ້ອຍໆໜຶ່ງ. ໂອ້ ເພິ່ນຢູ່ກັບຜູ້ໃດນີ້ນ້ອງ? ເຮືອນ ຢູ່ຜູ້ດຽວນີ້? ແມ່ເມືອບ້ານ. ໂອ້ ບັນໄດລາວກໍຊົງຊິເປັນຕາຮັກແທ້ນີ້ພີ່ນ້ອງເອີຍ. ຮຶບ ໂອ້ ເນາະ ອັນນີ້ຂໍອະນຸຍາດຂຶ້ນເບິ່ງໄດ້ບໍ່ນີ້? ໄດ້ ໄດ້ເນາະ. ໂດຍ. ໂອ້ ເບິ່ງເດີ ຮຶບ ໂອ້ ຢ້ານມັນຫັກເລີຍ. ເບົາລີ ເບົາລີລາວຜ່ານແລ້ວບໍ່ນີ້? ຍັງ. ເບົາລີລາວຍັງບໍ່ໄດ້ຂຶ້ນຈັກເທື່ອບໍ່ນີ້? ໂດຍ. ໂອ້ ຢ້ານມັນຫັກເລີຍນີ້ພີ່ນ້ອງເອີຍເນາະ. ໂອ້ ເບິ່ງກັນເດີ ໜຶ່ງ ສອງ ສາມ ຮຶບ ໂອ້ຍ ມັນຈະໃຫ້ເບົາລີຂຶ້ນເດີນີ້ພີ່ນ້ອງເອີຍ. ຖ້າເບົາລີຂຶ້ນນີ້ ຂ້ອຍວ່າຢ້ານມັນໄປໂລດນີ້ເນາະ. ຊານລາວ ຮຶບ ໝາກພິກໝາກພາຍລາວປູກໄວ້ກິນນີ້ພີ່ນ້ອງເອີຍເນາະ. ໂດຍ. ນ້ຳກິນເດ້ຊະນ້ອງ ເວລານ້ຳກິນນ້ອງກິນຢູ່ໃສ? ນ້ຳກິນພຸ້ນ ໄປຕັກຢູ່ພຸ້ນ. ໂອ້ ມັນຕັກນ້ຳໃນໃສເກາະ? ນ້ຳໜອງ. ແບບເຮົາຂຸດອັນສະໄວ້ຊີ້ບໍ່? ແມ່ນ ແບບເຂົາເຈົ້າດຸດເດ້ ກິນນ້ຳແຕ່ວ່າເຂົາເຈົ້າດຸດໜອງ. ໂອ້ ໜອງເຂົາເຈົ້າດຸດ. ອັນນີ້ຄັ້ງແລກທີ່ຂຶ້ນມາອັນໝ່ອງພັກຂອງນ້ອງເພິ່ນອັນນີ້ພີ່ນ້ອງເອີຍເນາະ. ໂດຍ. ປາໂທ້ ອັນນີ້ ໂອ້ຍ ເພິ່ນເຮັດຫຍັງນ້ອງອັນນີ້? ຕຳສາດ. ນ້ອງກໍເຮັດເປັນບໍ່? ບໍ່ເປັນ. ມີແຕ່ແມ່ເຮັດ. ໂດຍ. ເນາະ ອັນນີ້ແມ່ເພິ່ນຕຳສາດ. ໂດຍ. ຕຳແພນີ້ພີ່ນ້ອງເອີຍ. ອັນນີ້ໝ່ອງນອນໃຜຊະນີ້? ໝ່ອງນອນອ້າຍ. ອໍ ອ້າຍນອນນີ້. ໂດຍ. ໂອ້ ບໍ່ມີຮອດອັນວ່າມຸ້ງພີ່ນ້ອງເອີຍເນາະ. ໄດ້ໝ່ອງຊຸມເຈົ້ານອນໄດ້ຊະນີ້. ໝ່ອງນີ້ບ່ອນແມ່. ອັນນີ້ພໍ່ແມ່ ແມ່ນອນ. ໂດຍ ອັນນີ້ບ່ອນເຮົາ. ໂອ້ ພາກັນນອນຢູ່ແບບຊີ້ເລີຍພີ່ນ້ອງເອີຍເນາະ. ໂດຍ. ໂທ້ ທີ່ນອນໃໝ່ລະເບົາໄວ້ຊື້ໃຫ້. ແຕ່ກ່ອນບໍ່ໄດ້ມີແບບນີ້. ນອນນີ້ ນອນແຕ່ພື້ນນີ້ແຕ່ເກົ່າ. ໂດຍ. ພີ່ນ້ອງເອີຍເນາະ. ຂໍອະນຸຍາດເດີ ເອົາ ນັ່ງກ່ອນກໍໄດ້ນ້ອງເນາະ. ໂອ້ ທາງພີ້ກໍຂຶ້ນໄດ້ອີກພີ່ນ້ອງເອີຍ ບັນໄດລາວ. ໂອ້ ຢາກຮ້ອນເນາະ. ໂດຍ. ມື້ນີ້ສອງມື້ແລ້ວຮ້ອນພີ່ນ້ອງເອີຍ. ເປັນຄັ້ງແລກເດ້ທີ່ມາຫານີ້. ໂດຍ. ເນາະ. ຄືມາຢູ່ໄກແທ້? ບໍ່ຮູ້ຄືກັນ. ຮະ ຄືນາບໍ່? ອັນນີ້ນະເປັນນາເຈົ້າບໍ່? ແມ່ນ. ໂອ້ ແຕ່ອັນໃນບ້ານໃນຫຍັງພຸ້ນກໍມີຢູ່ບໍ່ ດິນດອນຕອນຫຍ້າເຈົ້າ? ບໍ່ມີເຮືອນ ບໍ່ມີດິນ ມີແຕ່ເຮືອນພໍ່ເຖົ້າແມ່ເຖົ້າຢູ່ນຳເພິ່ນ. ກໍໄດ້ມາປັກຫຼັກຢູ່ພີ້. ໂດຍ ແມ່ນ. ເຈົ້ານີ້ເປັນຊື່ນ້ອງນ້ອຍບໍ່? ໂດຍ. ຈັກປີເດ້? 15. 15 ປີເນາະ. ໂດຍ. ອ້າຍເອື້ອຍນ້ອງຈັກຄົນ? ມີອ້າຍຫົກ ຍສີ່ ຍັງເຫຼືອສອງຄົນ. ເຈົ້າລູກຫຼ້າບໍ່? ແມ່ນ. ອໍ ແມ່ນພີ່ນ້ອງເອີຍເນາະ ອັນນີ້ກໍບ່ອນພັກບ່ອນເຊົາ ໂດຍ ຂອງນ້ອງໆເພິ່ນເນາະ. ໄປພົບໄປພໍ້ ບ່າວລີໄປພໍ້ແນວໃດມື້ອັນພໍ່ເຈົ້າແລກ ໆ? ໄປຄາຍຄຽດມື້ນະ ເຂົາບ່າວຍາວ ແລ້ວກໍບ່າວຕູນ ບ່າວນິວມື້ນະ. ໄປເຫັນ ໂດຍ ກໍເລີຍຕາມມາເນາະ. ແມ່ນ. ໂອ້ ໄດ້ຈັກອັນ ຫຼາຍບໍ່ມື້ນັ້ນ ໄປຂາຍຂຽດຫຼາຍບໍ່? ໄດ້ຫຼາຍເຕີບຢູ່. ເວລາເຮົາໄດ້ຂອງປ່າຂອງຫຍັງເດ້ ພາກັນຍ່າງອອກໄປພຸ້ນບໍ່? ແມ່ນ ຍ່າງອອກຂາຍພຸ້ນ. ອໍ ໄກຊ້ຳພີ່ນ້ອງເອີຍເນາະ ເພື່ອຊິໄປຮອດກໍບໍ່ແມ່ນງ່າຍ ຍາມຟ້າຍາມຝົນກໍຊົງຊິຍາກຊ້ຳເນາະ. ຍ່າງຕະຫຼອດ. ບໍ່ໄດ້ເຂົ້າບ້ານເຂົ້າເມືອງຈັກເທື່ອ? ບໍ່ ຢູ່ນີ້ເປັນປະຈຳ. ຍາມແລ້ງຍາມຄ່ອຍ ຍາມໄຮ່ຍາມນາກໍຢູ່ນີ້ເນາະ. ໂດຍ ແມ່ນ. ປັກຫຼັກຢູ່ນີ້ພີ່ນ້ອງເອີຍ. ໂດຍ ພໍ່ແມ່ຍັງຄົບເບິດເລີຍ? ຍັງ. ຢູ່ນຳກັນຄົບເບິດເນາະ. ໂດຍ. ພີ່ນ້ອງເອີຍເນາະ ຢູ່ກາງໂຄກກາງຂະນົງອີ່ຫຼີເນາະ ແດດຊ້ຳ ແຕ່ວ່າເປັນທຳມະຊາດເດ້ພີ່ນ້ອງເອີຍເນາະ. ຕື່ນມາກະສຽງນົກສຽງໜູເນາະ ແມ່ນ ຫາກົບຫາຂຽດກິນ. ໂດຍ ມື້ນີ້ກິນເຂົ້າກັບຫຍັງຊະມື້ນີ້? ກິນຕອນເຊົ້າພຸ້ນ ປີ້ງຂຽດ. ກິນຂຽດ ຫາຂຽດຫາເອງນີ້ບໍ່? ແມ່ນ. ພີ່ນ້ອງເອີຍເນາະ ຫາກົບຫາຂຽດຫານົກຫາໜູກິນເນາະ ກາງຄ່ຳກາງຄືນ. ໂດຍ ໂອ້ ຟືນໄຟມີບໍ່ນ້ອງ ກາງຄືນມາ? ມີໄຟແສງອາທິດ ບ່າວຕູນເພິ່ນຊື້ມາ. ພໍໄດ້ອັນນ່າ ສ່ອງສະຫວ່າງຍາມຄ່ຳຄືນ. ໂດຍ ເນາະ ອ້າຍ ພີ່ນ້ອງເອີຍ ມັນຢູ່ໄກ ໄຟມາບໍ່ຮອດເນາະ ສັນຍານກໍບໍ່ຄ່ອຍແຮງເນາະ. ແມ່ນ. ຢາກ ນີ້ແຫຼະມີ. ໝ່ອງໃດມີ? ໝ່ອງແຖວນີ້ແຫຼະ. ໝ່ອງເຈົ້ານອນນີ້? ໂດຍ. ໂອ້ ພີ່ນ້ອງເອີຍເນາະ ມີເລືອກໝ່ອງເລືອກບ່ອນອີກໄດ໋ອັນນີ້ເນາະ. ໂດຍ. ຍາມຮ້ອນຍາມໜາວກໍຄືຊິໜາວແທ້ນີ້ເນາະ ອັນ ແມ່ນ ໝ່ອງເຈົ້ານອນນີ້ພີ່ນ້ອງເອີຍ ເພາະວ່າມັນຝາເຮືອນຝາຊານນ້ອງເພິ່ນບໍ່ມີເນາະ. ໂດຍ. ອັນເພິ່ນຖົມໄວ້ນະ ແມ່ນຫຍັງອັນນັ້ນເນາະ? ເຂົ້າ. ອັນເຂົ້ານາປີນີ້ບໍ່? ໂດຍ. ເອົາເບິດເທົ່ານັ້ນບໍ່? ແມ່ນ ເຂົ້າໄດ້ 25 ສອບ ແຕ່ວ່າຂາຍແປງລົດຈັກລົດມັນຕາຍເດ້. ເຮົາບໍ່ແປງກະບໍ່ໄດ້ໄຖປີໜ້າ. ອໍ ອັນລົດໄຖນານີ້. ໂດຍ. ໄດ້ 25 ສອບແລ້ວຂາຍແປງລົດ ຍັງເຫຼືອສ່ຳນີ້ບາດນີ້. ແມ່ນ ຍັງເຫຼືອຫ້າສອບ. ໂອ້ ຊິກຸ້ມກິນຢູ່ບໍ່ປີນີ້? ບໍ່ກຸ້ມ. ເວລາມັນເບິດແລ້ວຊິເຮັດແນວໃດບາດນີ້? ຫາເງິນຂາຍຂຽດໂຮມໄວ້ ແລ້ວກໍໄປຊື້. ຊື້ເປັນເຂົ້າອັນປອງເຂົ້າໂລເອົາບາດນີ້ເນາະ. ແມ່ນ. ພີ່ນ້ອງເອີຍ ເນາະ ມື້ນີ້ກໍມີໂອກາດເນາະ ບໍ່ໄດ້ຮູ້ອ້າຍເດ້ເນາະ ບໍ່ເຄີຍເຫັນອ້າຍເຂົ້າມາຈັກເທື່ອເນາະ. ໂດຍ. ຄັ້ງແລກບໍ່ນີ້? ແມ່ນ. ອ້າຍກໍເຫັນເຈົ້າຄັ້ງແລກຄືກັນເດ້ພີ່ນ້ອງເອີຍເນາະ. ໂດຍ. ພາກັນບຸກເຂົ້າມາ ເຫັນໝູ່ຄູ່ເພິ່ນວ່າ ໂອ້ ມາບ້ານນ້ອງນ້ອຍເດີ ວ່າຊັ້ນເນາະ ກໍເລີຍຕາມເຂົ້າມາເບິ່ງອີກແຮງໜຶ່ງມື້ນີ້ພີ່ນ້ອງເອີຍເນາະ ກໍຈັກຊິຊ່ອຍຫຍັງນ້ອງເພິ່ນໄດ້ແດ່ ກໍມີແຕ່ຊື້ແນວຢູ່ແນວກິນມາຝາກມາຕ້ອນພີ່ນ້ອງເອີຍເນາະ. ຍິນດີທີ່ໄດ້ຮູ້ຈັກກັນເນາະ. ໂດຍ. ບໍ່ໄດ້ຫາວຽກຫາງານເຮັດບໍ່ເຈົ້າ? ບໍ່ ບໍ່ໄດ້ໄປ ຢູ່ລ້ຽງພໍ່ແມ່ ເພິ່ນກໍເຖົ້າ. ເພິ່ນບໍ່ໃຫ້ໄປບໍ່ ຄືບໍ່ຢາກໄປ? ບໍ່ຢາກໄປ. ເພິ່ນຢູ່ລ້ຽງເພິ່ນ ເພິ່ນເຖົ້າແລ້ວເດ້. ພໍ່ຈັກປີແລ້ວ ແມ່ຈັກປີແລ້ວ? ພໍ່ຫາບໍ່ແມ່ນ 60 ກວ່າແລ້ວບໍ່ ແມ່ປະມານວ່າ 50 ຫຼື 60 ນີ້ແຫຼະ ເຖົ້າ. ຊິເປັນລູກສາວຫຼ້າເນາະ. ແມ່ນ. ຄຳວ່າມີຄອບຄົວກໍຊິເອົາມາເຮືອນມາລ້ຽງພໍ່ແມ່ນີ້ແຫຼະເນາະ. ໂດຍ ແມ່ນ. ໂອ້ຍ ພີ່ນ້ອງເອີຍ ນີ້ບໍ່ໄຮ່ນາຕາກ້າເຈົ້ານະ? ໂດຍ. ມັນກໍເປັນນາໂຄກຂີ້ກະຕ່າຍເດ້ພີ່ນ້ອງເອີຍ. ແມ່ນ ຍາມຝົນບໍ່ຕົກກະບາງປີກໍໄດ້ 10 ສອບ. ເພາະວ່າຄັນຝົນບໍ່ຕົກມັນຊິໄດ້ແຕ່ຕາມແຄມມັນເດ້. ແຖວຮິມໆນີ້ເນາະ. ແມ່ນ. ມັນເປັນນາໂນນເດ້ພີ່ນ້ອງເອີຍ ນາໂຄກ ແບບວ່ານາບໍ່ຄ່ອຍງາມເນາະ. ໂດຍ. ມັນບໍ່ຄືນາຕີນບ້ານ. ແມ່ນ. ບໍ່ຄືນາທົ່ງນາທາມພີ່ນ້ອງ ອັນນີ້ເປັນນາໂຄກ ນາໂຄນົງ. ໂອ້ຍ ພີ່ນ້ອງເອີຍເນາະ. ຄັນຝົນບໍ່ຮຳກໍບໍ່ໄດ້ດຳ. ເອົາ ມາຄັ້ງແລກກໍຊິແລະສອບຖາມນີ້ພີ່ນ້ອງເອີຍ ເລື່ອງລາວຂອງນ້ອງເພິ່ນກໍຊິບໍ່ມີຫຍັງຫຼາຍດອກເນາະ ເພາະວ່າໄປພົບໄປພໍ້ນ້ອງເພິ່ນຂາຍຂອງປ່າ ຂາຍກົບຂາຍຂຽດ ມື້ນັ້ນກໍໄດ້ຕາມມາເບິ່ງ ກໍໄດ້ເຮັດໃຫ້ມີທາງຊ່ອງຂອງບ່າວໄລເພິ່ນເປັນສະພານບຸນໃຫ້ທາງພໍ່ແມ່ໃຈດີເນາະ ໄດ້ນ້ຳໃຊ້ເນາະ. ປົກກະຕິນີ້ມີແຕ່ໄປຫາບຢູ່ນຳຫ້ວຍ. ແມ່ນ ພຸ້ນໄປຫ້ວຍພຸ້ນ. ອາບຢູ່ຫ້ວຍ ໄປຕັກຢູ່ໃນຫ້ວຍພຸ້ນ. ເປັນຈັ່ງໃດສະບາຍນີ້ ມີນ້ຳມີຫຍັງໃຊ້ແລ້ວສະດວກສະບາຍຂຶ້ນເນາະ. ແມ່ນ ມັນໃກ້ເດ້. ເຮົາກໍບໍ່ໄດ້ໄປໄກບາດນີ້. ກືອໝູເກືອເປັດເກືອໄກ່ກໍຫຍຸ້ມຢູ່ນີ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ເວລາເຮົາຢາກກິນກໍໄດ້ຢູ່ນີ້ເນາະ. ໄດ້. ມັນແຊບຢູ່ບໍ່? ນ້ຳເປັນຈັ່ງໃດ? ມັນບໍ່ໄດ້ຈາງບໍ່? ຈາງ ແຕ່ນ້ຳກໍໃສງາມເດ້. ເອີ ຕົ້ມເອົາເນາະ. ໂດຍ. ຕົ້ມເອົາສາກ່ອນ ນ້ຳມັນບາດານນີ້ມັນອັນຕະລາຍພີ່ນ້ອງເອີຍ. ໂດຍ ເນາະ. ເອີ ໄປຊະ ດຽວພາຍ່າງເລາະຮອບໆຕະລຸ່ມຕະລ່າງໃຫ້ເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ທາງ ໂອ້ ໂອ້ຍ ພີ່ນ້ອງເອີຍເນາະ. ເອີ ຮ້ອນເດ້ ມັນເຮືອນລາວຕ່ຳເນາະ ເຮືອນລາວຕ່ຳ ແລ້ວກໍມັນເປັນອັນວ່າ ອີຫຍັງພີ່ນ້ອງເອີຍເນາະ ມັນສັງກະສີ ມັນຮ້ອນບາດນີ້. ໂດຍ. ເນາະ. ເອີ ນຶກວ່າລາວຕຳເອງນະ ວ່າຊິໃຫ້ຕຳໃຫ້ເບິ່ງເນາະ. ອ້າຍບໍ່ມີຫຍັງມາຕ້ອນມື້ນີ້ ມີແຕ່ອາຫານເກົາຫຼີຄືເກົ່າເນາະ. ກິນກັບປີ້ງຂຽດມື້ເຊົ້ານີ້ຕິ ເອົາໄວ້ອັນສູ່ພໍ່ສູ່ແມ່ກິນອີກເດີ. ຂອບໃຈເດີ. ເອີ ພີ່ນ້ອງ ບໍ່ມີຫຍັງມາຕ້ອນ ມີແຕ່ອາຫານມາມ່າເນາະ. ເອີ ເອົາເນາະ. ໂອ້ຍ ຢ້ານຊານເຮົາຫັກເດ້ນີ້ພີ່ນ້ອງເອີຍເນາະ. ຜູ້ໃດຊິໜັກໆນີ້ຫ້າມຂຶ້ນມາເດີນີ້ເນາະ. ໂອ້ ຮຶບ ໂອ້ຍ ເນາະ. ເອີ ນີ້ພີ່ນ້ອງເອີຍ ມີລົດມີລາງເນາະ. ກີ້ນີ້ຄືບໍ່ແມ່ນໝູປ່າບໍ່ນ້ອງກີ້ນີ້? ບໍ່ ໝູເຮົາເອງສາມໂຕ. ໂອ້ ໝູເຈົ້າລ້ຽງໃນເຮືອນນີ້. ໂດຍ. ໂອ້ ນຶກວ່າເຫັນໝູປ່າເມື່ອກີ້ນີ້ພີ່ນ້ອງເອີຍ. ບໍ່ແມ່ນເນາະ. ງົວຄວາຍນຳມື້ນັ້ນກໍແມ່ນອັນຂອງເຈົ້າບໍ່? ສາມໂຕເດ້. ເອີ ຈຶ່ງວ່າສັດ. ໂອ້ຍ ພີ່ນ້ອງເອີຍ ຫ້ວຍ ຫາກໍສັງເກດໄດ້ນີ້. ເອົ້າ ມີທີວີບໍ່ຊັ້ນເຮືອນເຈົ້ານີ້? ແຕ່ກ່ອນມີ ແຕ່ດຽວນີ້ແລກຫວຽດແລ້ວ ຕາຍແລ້ວ. ເອີ ຕາຍແລ້ວ ແຕ່ວ່າບໍ່ໄດ້ເອົາລົງ. ຂາຍອັນແລກອັນກັບຫວຽດແຫຼະ. ໂດຍ. ມັນຕາຍແລ້ວ ແລ້ວບໍ່ໄດ້ເອົາລົງ. ເຫຼືອແຕ່ ເອີ ອັນນີ້ກໍເສຍ ມັນຕາຍແລ້ວຄືກັນ. ແມ່ນ ເຮົາບໍ່ໄດ້ເອົາລົງ. ເປັນໄຟອັນໂຊລາເຊວເນາະ. ໂດຍ. ກໍມັນເສຍແລ້ວກໍບໍ່ໄດ້ເອົາລົງ ຍັງຄ້າງໄວ້ຄືເກົ່າ. ອັນນີ້ກໍເຫຼືອແຕ່ໂຄງຮ່າງ. ໂດຍ. ພໍໄດ້ເບິ່ງອັນຕາງໜ້າລາວເນາະ. ໂດຍ. ໂອ້ ພີ່ນ້ອງເອີຍ ອາກາດຮ້ອນມື້ນີ້. ນີ້ໝູລ້ານໝູບ້ານເດ້ພີ່ນ້ອງເອີຍເນາະ. ເອີ ຜູ້ສາວຢູ່ກາງອັນນັ້ນພີ່ນ້ອງເອີຍເນາະ ຢູ່ກາງໂຄກແລ້ງເນາະ ໂຄກຢູ່ປ່າຢູ່ຂະນົງອີ່ຫຼີພີ່ນ້ອງເອີຍ. ໂອ້ຍ ເນາະ. ເອີ ອັນພຸ້ນກໍແມ່ນນາເຈົ້າບໍ່? ອໍ ນາພໍ່ເຖົ້າ ນາ ນາລອງຢູ່ຕົວນັ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ແຫຼະເນາະ ກາງເວັນກາງວຽງກໍມີແຕ່ມາຊົນຢູ່ຮົ່ມຕົວນີ້ເນາະ. ໂດຍ. ມັນຈັ່ງອັນເຢັນແດ່. ໂດຍ. ເອີ ຍາມໜາວກໍໜາວຈັບໃຈເດ້ນີ້ພີ່ນ້ອງເອີຍ ຍາມຮ້ອນກໍບໍ່ເວົ້າແລ້ວນີ້ເນາະ. ຮ້ອນ. ເອີ ນີ້ ເອົາ ພີ່ນ້ອງເນາະ ມື້ນີ້ກໍເຂົ້າມາຢ້ຽມມາຢາມຖາມຂ່າວເບິ່ງເນາະ ໝູ່ຄູ່ເພິ່ນກໍມາຊົນມາຊ່ວຍຫຼາຍຢ່າງເນາະ. ບໍ່ມີທີ່ຕິຢູ່ບ້ານເຈົ້າ? ແມ່ນ ບໍ່ມີ. ໄດ້ ພີ່ນ້ອງເອີຍເນາະ ຢາກເມືອຢູ່ບໍ່? ຢາກເມືອບ້ານ ຢາກເມືອບໍ່? ຢາກເມືອຢູ່ ແຕ່ວ່າເຮົາບໍ່ມີເຮືອນເດ້. ໃຊ້ຊີວິດຢູ່ພີ້ຕັ້ງແຕ່ນ້ອຍເລີຍເນາະ. ໂດຍ ແມ່ນ. ເອີ ເວລາມີບຸນມີສິນ ດຽວເຂົ້າໄປດິນ ຍັງອອກມາຊີ້ບໍ່? ແມ່ນ ຕັກບາດແລ້ວ ແລ້ວກໍມາ ເຮັດວຽກແລ້ວກໍມາ. ຖືສາສະໜາພຸດບໍ່ເຈົ້າກະ? ເຂົ້າວັດເຂົ້າວາຄືກັນ. ໂດຍ. ເອີ ພີ່ນ້ອງເອີຍ ຢູ່ກາງໂຄກກາງຂະນົງເນາະ. ໂດຍ. ເມື່ອມີບຸນມີສິນ ມື້ວັນສິນວັນພອນ ເມື່ອໃສ່ບາດແລ້ວກໍອອກມາເນາະ. ໂດຍ ແມ່ນ. ເອີ ມີລົດມີລາງຢູ່ບໍ່ເຈົ້າກະ? ມີກະບະຄໍຍາວຄັນດຽວ. ເອີ ລົດໄຖ ມີແຕ່ລົດໄຖນີ້. ໂດຍ. ເອົາ ໄປລົດຈັກລົດຫຍັງບໍ່ມີບໍ່? ບໍ່ ບໍ່ມີ. ໂອ້ ເວລາຊິເມືອບ້ານນີ້ຕ້ອງໃຫ້ພໍ່ຂັບເມືອໄດ໋ນີ້ເນາະ. ພໍ່ກໍບໍ່ເປັນຂັບ. ເອົ້າ ໃຜຊິຂັບ? ອ້າຍບໍ່ຢູ່ ແລ້ວກະຈອດປະໄວ້ນີ້. ຢາກເມືອກໍຍ່າງເອົາບາດນີ້. ໂດຍ. ເອີ ມັນອອກເວລາຂາຍ ອອກຂາຍຫັ້ນຂາຍນີ້ກໍຍ່າງໄປນີ້ບໍ່? ໂດຍ. ເທື່ອຈົນຄຽດຕາຍ ເພື່ອອອກຮອດ. ມັນຮ້ອນແດດ. ເອີ ເພື່ອຍ່າງອອກໄປຮອດຕາຍເບິດຄຽດ. ໂອ້ ເວົ້າເນາະພີ່ນ້ອງເນາະ ຜະລຶກອີ່ຫຼີແທ້ອີ່ຫຼີ. ເອີ ໝູໝາເປັດໄກ່ເນາະ ຍອດໆຢູ່ພີ່ນ້ອງເອີຍ. ກະ ເອົາ ກະຄືຊິອຸດົມສົມບູນຂຶ້ນຢູ່ ເພາະວ່ານ້ຳລາວຢູ່ໃກ້ແລ້ວບາດນີ້ເນາະ. ການໃຊ້ຊີວິດຂອງນ້ອງເພິ່ນກະອາດຊິສະດວກສະບາຍຂຶ້ນແດ່ເນາະ ອາບນ້ຳອາບທ່າ ບໍ່ຕ້ອງຍ່າງໄປຫ້ວຍໄປຮ່ອງເນາະ. ຢູ່ຜູ້ດຽວຊີ້ກໍບໍ່ຢ້ານບໍ່? ບໍ່ເຄີຍ ແລ້ວກໍບໍ່ຢ້ານ. ເອົາ ມັນງຽບແບບນີ້ຊິນັ່ງຢູ່ຜູ້ດຽວຊີ້ເນາະ ຢ້ານໂຈນຢ້ານຫຍັງມາ ບໍ່ຢ້ານບໍ່? ບໍ່ ເຮົາເຄີຍຢູ່ເລີຍ ເຮົາຊິນແລ້ວເດ້. ມັນບ້ານເຮົາແຫຼະເນາະ ວ່າໄດ້ກັນເນາະ. ແມ່ນ. ອັນທີ່ຈິງກໍມີນະ ຄົນຜີບອກຜີບ້າ. ຫັ້ນ. ນີ້ ຕອນນັ້ນເຂົາເຈົ້າກໍຊາຢູ່ເດ້ ແຖວບ້ານເຮົານະ. ຍາມນີ້ມີຫຼາຍ ບັດຍາມດຳໄຮ່ດຳນາບໍ່ມີ. ຍາມນີ້ມັນຊິມີຄົນຍ່າງເຜ່ນຜ່ານ ຍ່າງຄົນບ້າຄົນຫຍັງນັ້ນເນາະ. ໂດຍ ແມ່ນ. ໂອ້ ລະວັງເດີສັດເນາະ. ກາງຄ່ຳກາງຄືນຢູ່ຜູ້ດຽວ ລະມັດລະວັງເດ້ນີ້ພີ່ນ້ອງເອີຍເນາະ. ມັນຖຽງກໍໄກກັນຊ້ຳ ເພື່ອຊິຮ້ອງ ເພື່ອກໍຊິໄດ້ຍິນນີ້ ໂອ້ຍ ເພື່ອຊິແລ່ນຫາກັນເນາະ. ໂດຍ. ແຕ່ວ່າກໍມີຄົນເວົ້າຫຼາຍຢູ່ເນາະ. ໂດຍ. ມີຄົນເພິ່ນຂີ້ລັກຂະໂມຍນ້ອຍນີ້ ລະມັດລະວັງໄດ໋. ເຮັດນີ້ໄດ້ຊະ ມັນຈຳເປັນຢູ່ເນາະ. ໂດຍ. ຢ້ານກໍອົດເອົາແຫຼະວ່າຊັ້ນຊະ. ແມ່ນ. ເນາະ ອ້າຍ ຊັ້ນ ຢ່າງຊັ້ນ ອັນມື້ນີ້ອ້າຍກໍບໍ່ໄດ້ມີຫຍັງຫຼາຍເນາະ ມາດິນມາແອ່ນນຳເນາະ. ຍິນດີທີ່ໄດ້ຮູ້ຈັກກັນເດີ. ໂດຍ. ມື້ໜ້າມື້ໃນຖ້າມີໂອກາດຊິໄດ້ເຂົ້າມາຫາໃໝ່ອີກເນາະ. ໂດຍ. ຢູ່ຜູ້ດຽວກໍລະມັດລະວັງຄືເວົ້າຫັ້ນແຫຼະ. ໂດຍ. ກາງຄືນກໍສ່ວນຫຼາຍຢູ່ຄົບກັນຢູ່ຕິເນາະ ກາງຄືນ? ຄົບ. ພໍ່ແມ່. ພໍ່ແມ່. ບໍ່ໄດ້ເຄີຍນອນຜູ້ດຽວບໍ່ກາງຄືນ? ບໍ່. ຢ້ານຄືກັນເດ້ເນາະ. ໂດຍ. ເປັນຜູ້ຍິງຊ້ຳພີ່ນ້ອງ ຢູ່ກາງໂຄກກາງຂະນົງ. ນີ້ໃຄແນ່ຢູ່ ມີໝູ່ຄູ່ພວກອ້າຍເນາະ ສະຫຼັບບັດປ່ຽນກັນເຂົ້າມາດິນມາແອ່ນ ມາຫຼິ້ນມາຫົວ. ເວລາພວກອ້າຍເມືອພຸ້ນແຫຼະເນາະ. ເຫງົາ. ງຽບເຫງົາເດ້ນີ້ພີ່ນ້ອງເອີຍ. ພໍໄດ້ຢູ່ນຳໝູ່ນີ້ແຫຼະເນາະ ເປັນໝູ່. ໝາມີບໍ່? ມີ. ໂອ້ ອາກາດດີຢູ່ພີ່ນ້ອງເອີຍເນາະ ງຽບສະຫງັບ ບໍ່ມີສຽງລົດສຽງລາງ ຢູ່ໄກ. ໄດ້ຍິນແຕ່ສຽງນົກສຽງໜູ ຊຸດຍາມຈັກຈັ່ນ ໄດ້ຍິນແຕ່ສຽງຈັກຈັ່ນ. ເນາະ ຫາຕິດຈັກກະຈັ່ນຂາຍອີກເນາະ. ໂດຍ. ມື້ນີ້ບໍ່ໄດ້ມີແນວຂາຍບໍ່? ບໍ່ ບໍ່ໄດ້ໄປ ຄືນນີ້ໄປໜ້ອຍດຽວ ໄປການແຖວນີ້. ພໍໄດ້ກິນເນາະ. ໂດຍ. ອ້າວ ນັ້ນແຫຼະພີ່ນ້ອງເອີຍເນາະ ກະທຳຄວາມຮູ້ຈັກກັບນ້ອງເພິ່ນ. ສ່ວນປະຫວັດການເປັນຢູ່ນີ້ກະຫຼາຍຄູ່ຫຼາຍຄົນກະຄືຊິຖາມນ້ອງເພິ່ນເບິດແລ້ວເນາະ. ທາງບ່າວຈັນກະພຽງແຄ່ເຂົ້າມາໃຫ້ກຳລັງໃຈນ້ອງເພິ່ນເດີເນາະ. ໄດ້ຮຽນຢູ່ບໍ່ເຈົ້າ? ຮຽນຮອດຫ້ອງ ປ.4 ບໍ່ເປັນຊ້ຳ. ອ່ານຂຽນເປັນຢູ່ບໍ່? ເລັກນ້ອຍ ເປັນແຕ່ເລັກນ້ອຍ. ແບບຜູ້ບ່າວຜູ້ແພ້ວທັກມາຫາ ອ່ານໄດ້ຢູ່ເນາະ. ໂດຍ. ມີຄົນທັກມາດິນນຳຫຼາຍຢູ່ບໍ່? ບໍ່. ປ້າລຸງເພິ່ນເອົາເຟສເຈົ້າແລ້ວບໍ່? ມີຢູ່ບໍ່? ບໍ່. ຍັງບໍ່ໄດ້ໄປແຈກເຟສເພິ່ນບໍ່? ຍັງ. ມີບໍ່ເຟສບຸກເຈົ້າ ສ່ວນໂຕເຈົ້າ? ມີ. ຊື່ນີ້ໃດ? ເປັນພາສາລາວບໍ່? ພາສາໄທ. ຊື່ເຟສເຮົາ ເທີກັບສັນຮັກກັນໄມ່ໄດ້ ປະມານ. ເທີກັບສັນຮັກກັນໄມ່ໄດ້. ໂດຍ. ເປັນພາສາໄທເນາະ. ໂດຍ. ເຟສໜຶ່ງກະ ເທີກັບສັນແຄ່ຝັນໄປ. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເດີ ຖ້າຜູ້ໃດຢາກກັນ ມາທັກມາດິນມາແອ່ນນຳນ້ອງເພິ່ນເນາະ ປ້າລຸງ ພີ່ນ້ອງທາງຝັ່ງໄທເນາະ ຖ້າຢາກໂທມາແອ່ນນ້ອງເພິ່ນເນາະ ມາໃຫ້ກຳລັງໃຈ. ແຕ່ວ່າເມື່ອມື້ໂທມາກໍບໍ່ໄດ້ເນາະ ບໍ່ມີສັນຍານເນາະ. ແມ່ນ. ບາງມື້ກໍບໍ່ມີເນັດ ເຮົາກໍບໍ່ໄດ້ຫຼິ້ນ ໄດ້ຍ່າງເມືອພຸ້ນ ຍ່າງມາຊື້ບັດ. ພິມເຂົ້າຕາມທີ່ນ້ອງເພິ່ນບອກແຫຼະເນາະ ພິມເຂົ້າໄປອາດຊິເຫັນນ້ອງເພິ່ນໜ້າປົກຢູ່ເນາະ. ໂດຍ. ນ້ອງນ້ອຍ ບ້ານຫຍັງເກາະ? ບ້ານນາແພກ ເມືອງອາດສະພັງທອງ ແຂວງສະຫວັນນະເຂດເດີພີ່ນ້ອງເດີ. ໂດຍ. ໂທມາດິນມາແອ່ນນ້ອງເພິ່ນແດ່ ນ້ອງເພິ່ນຢູ່ຄົນດຽວເນາະ. ເຫງົາ ຢູ່ຄົນດຽວ. ເຫງົາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາໆໆເນາະ ສັກມື້ສັກວັນເຈົ້າກໍອາດເຕີບໂຕ ແລ້ວກໍມີຄອບຄົວເນາະ. ໂດຍ. ກໍໃຫ້ພົບພໍ້ຄົນດີ ຄົນມາສ້າງມາສານຳເດີ. ໂດຍ. ໂດຍ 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 ເອົາໆ ຂະຫຍັນ ຂະຫຍັນເດີນ້ອງເດີເນາະ. ໂດຍ. ບໍ່ມີເງິນໜ້ອຍ ບໍ່ຄອຍວາສະໜາເດີ. ໂດຍ. ຫາຄ້າຫາຂາຍຄືເກົ່າເຈົ້ານັ້ນແຫຼະເນາະ. ໂດຍ. ມື້ໜ້າມື້ໃນເຈົ້າອາດຊິມີລົດມີລາງເນາະ ມີການທຳມາຄ້າຂາຍທີ່ດີຂຶ້ນກວ່ານີ້ເນາະ. ອ້າຍເປັນກຳລັງໃຈໃຫ້. ໂດຍ. ມື້ນີ້ອ້າຍໄປປະກ່ອນ. ໂດຍ. ພົບເຈີກັນໃໝ່ເດີ. ໂດຍ ເດີ ໂດຍ ສະບາຍດີ. ອ້າຍຊື່ບ່າວຈັນເດີ. ໂດຍ. ບ່າວຈັນໜ້າແຫຼະພີ່ນ້ອງເອີຍ ໝູ່ແມ່ ໄປເນາະ. ດຽວໃຫ້ໝູ່ຄູ່ເພິ່ນເຂົ້າມາຫາອີກພີ່ນ້ອງເອີຍ. ຜູ້ໃດແດ່ເພິ່ນມີຂ່າວໆອີ່ຫຍັງເນາະ ມາແຈ້ງນ້ອງເພິ່ນແດ່ເນາະ. ມື້ນີ້ກໍມາດິນນຳນ້ອງເພິ່ນເນາະ ມາທຳຄວາມຮູ້ຈັກພີ່ນ້ອງເອີຍ. ໂອ້ ເນາະ ບຸກເຂົ້າມາເກືອບແມ່ນຖອດໃຈແລ້ວກີ້ນີ້ ແມ່ນເມືອປະແຫຼະເນາະ. ມາມື້ກ່ອນນັ້ນກໍມາເທື່ອໜຶ່ງ ມາແຫຼະ ຫາທາງມາບໍ່ພໍ້ ໄປປ๊ຸບເນາະ ເຂົ້າປ່າພຸ້ນ ກໍເລີຍວ່າ ເອົ້າ ມັນ ເຮົາຄືຊິບໍ່ມີບຸນຊອດຈອດກ່ຽວກັນວ່າຊັ້ນ ກໍຊິບໍ່ໄດ້ໄປຫາກັນເນາະ ກໍເລີຍກັບເນາະ. ມື້ນີ້ກໍເລີຍຕາມມາອີກຮອບໜຶ່ງ ກໍເລີຍໝູ່ບອກພິກັດທາງເຂົ້າມາ ກໍເລີຍຮູ້ ພີ່ນ້ອງເອີຍ ກໍເລີຍມາເຫັນກັນມື້ນີ້ເນາະ. ກໍດີໃຈນຳນ້ອງເພິ່ນມີນ້ຳມີໃນໃຊ້ເນາະ ຢູ່ກາງປ່າພີ່ນ້ອງເອີຍເນາະ. ໂອ້ຍ ກາງຄ່ຳກາງຄືນກໍອັນຕະລາຍເດ້ ລາວວ່າມີຜີບົງຜີບ້າຢູ່ ລາວວ່າ ພີ່ນ້ອງເອີຍ. ກໍເປັນຜູ້ຍິງຊ້ຳເນາະ ຢູ່ຜູ້ດຽວ ຈັກຊິເອີ້ນຫາຜູ້ໃດນີ້ພີ່ນ້ອງ ຢູ່ໄກກັນຊ້ຳແມ່ນບໍ່ເນາະ. ລິບຫຼີເລີຍ ຢູ່ປ່າຢູ່ໂຄກຢູ່ຂະນົງເນາະ ເກີດເວົ້າພື້ນຮ້າຍພີ່ນ້ອງເອີຍເນາະ ມີຜູ້ຊາຍເນາະ ທີ່ວ່າເພິ່ນຄິດບໍ່ດີຫັ້ນນະເນາະ ມາທຳສິ່ງບໍ່ຮ້າຍບໍ່ດີກັບນ້ອງເພິ່ນ ກະ ໂອ້ຍ ນີ້ກະຖ້າຄິດໄປອີກແບບນະເນາະ ມັນກະອັນຕະລາຍວ່າຊັ້ນຊະ. ອ້າວ ພີ່ນ້ອງເອີຍ ກະເປັນກຳລັງໃຈໃຫ້ນ້ອງເພິ່ນເດີພີ່ນ້ອງເດີ ນ້ອງນ້ອຍ ບ້ານນາແພກ ເມືອງອາດສະພັງທອງ ແຂວງສະຫວັນນະເຂດ. ມື້ນີ້ທາງພວກເຮົາໄປກ່ອນເນາະ ມາໃຫ້ກຳລັງໃຈນ້ອງເພິ່ນສ່ຳນີ້ກ່ອນ ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີເດີ.